ຢາກໄດ້ລາງວັນທີໜຶ່ງ. ຍັງອາ ຕໍ່ໄປຂໍເຊີນຄະນະຄະນຸສຶກສາເນາະ ທຸກຄົນທີ່ໄດ້ຂຶ້ນມາ ອັນເຊີນເວທີນີ້ ໄປກິນນຳກັນເດີພີ່ນ້ອງເດີ ຍາດໆກັນ. ຂໍເຊີນຖ່າຍຮູບກັນເນາະ ຖ່າຍຮູບກັນເນາະ ຍັງໄງໄດ້ ເຮັດເປັນສອງແຖວກໍດີເນາະ. ຕັດແຖວກັນມາ. ຢູ່ທາງໃດກໍໄດ້ເນາະ ຢູ່ທາງໃດກໍໄດ້. ສ່ວນໃນການຊຸມເຈົ້າທີ່ຜ່ານມາເລີຍເນາະ. ດຽວເຮົາພ້ອມແລ້ວ ເຮົາຈະຖ່າຍຮູບລວມກັນດຽວເລີຍເນາະ. ພີ່ນ້ອງຕົບມືເລີຍເນາະ. ດຽວ ຍັງຫຼາຍຄົນເນາະ ຍັງໄປຮອດແຖວ. ພີ່ນ້ອງຕົບມືແດ່ ພີ່ນ້ອງໄປເຊີນເລີຍເນາະ. ໃນການຮັບໃຊ້ພະເຈົ້າທີ່ຜ່ານມາຮ່ວມກັນໃນຕະຫຼອດປີ 2008 ເນາະ ຫຼາຍຄົນທີ່ທຸ່ມເທ ຖືວ່າທຸກຄົນເປັນຜູ້ຮັບໃຊ້ພະເຈົ້າເຕັມທີ່. ສະນັ້ນໃນປີນີ້ ແລະ ຕໍ່ໆໄປເນາະ ຂໍໃຫ້ພີ່ນ້ອງທຸກຄົນທີ່ຈະເປັນນ້ຳໜຶ່ງໃຈດຽວກັນ ທີ່ຈະຊ່ວຍກັນຕາມນິມິດທີ່ພວກເຮົາໄດ້ເລົ່ານຳກັນເນາະ ຄືມັດທາຍບົດທີ 4 ຂໍ້ 14 ນັ້ນ ແລະ ພະຄຳມັດທາຍບົດທີ 8 ຂໍ້ 18 ເຖິງ 20 ຊຶ່ງເປັນເປົ້າໝາຍຂອງພວກເຮົາ ເຮັດໃຫ້ຄົນທັງຊາດເປັນລູກສິດເນາະ ໃຫ້ເຂົາໄດ້ຮູ້ຈັກອົງພະເຢຊູຄຣິດເຈົ້າ ເໝືອນດັ່ງທີ່ພວກເຮົາໄດ້ສຶກສາໄປແລ້ວເນາະ. ສະນັ້ນ ເວລານີ້ກະຢາກໜູນໃຈພີ່ນ້ອງທຸກຄົນເນາະ ຜູ້ໃດທີ່ໃນປີຜ່ານມາບໍ່ທັນໄດ້ຕັ້ງໃຈ ຂໍໃຫ້ຕັ້ງໃຈຫຼາຍຂຶ້ນ. ຜູ້ໃດທີ່ໄດ້ຕັ້ງໃຈແລ້ວໃນການຮັບໃຊ້ພະເຈົ້າ ກໍຂໍໃຫ້ເພີ່ມຂຶ້ນໄປເລື້ອຍໆເນາະ ບໍ່ໃຫ້ຫຼຸດໜ້ອຍຖອຍລົງ ແລະ ສິ່ງສຳຄັນຄືໃຫ້ພະວິນຍານບໍລິສຸດທີ່ຈະເປັນຜູ້ນຳພາຊີວິດຂອງພວກເຮົາທີ່ແທ້ຈິງ ບໍ່ໃຫ້ຕົວເຮົາເອງ ເພື່ອວຽກງານທີ່ພວກເຮົາເຮັດທຸກຢ່າງຈະສຳເລັດຜົນເນາະ ໃນປີນີ້ຕໍ່ໆໄປ ໃຫ້ເຮົາທຸກຄົນຮ່ວມມືກັນຈິງໆ ຄືເຂົ້າມາເປັນນ້ຳໜຶ່ງໃຈດຽວກັນ ເໝືອນດັ່ງທີ່ພະວິນຍານໄດ້ເຮັດໃຫ້ເຮົາເປັນນ້ຳໜຶ່ງໃຈດຽວກັນເນາະ ເພື່ອ